ກາບສະບາຍດີພໍ່ແມ່ພີ່ນ້ອງເນາະ. ຫຼາຍມື້ແລ້ວທີ່ບ່າວຫຼັງບໍ່ໄດ້ລົງຄລິບເນາະ. ມື້ນີ້ບ່າວຫຼັງຈະພາພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງ ຈະພາມາທ່ຽວມາຊົມພາບບັນຍາກາດຢູ່ພະທາດຫຼວງວຽງຈັນເນາະ. ເຊິ່ງວ່າຕອນນີ້ບ່າວຫຼັງກໍໄດ້ເດີນທາງມາຮອດວຽງຈັນແລ້ວ. ພະທາດຫຼວງນີ້ກໍເປັນສະຖານທີ່ທີ່ສັກສິດເນາະ, ເປັນພະທາດ ເປັນຮູບຊົງ ເປັນເຈດີ ເປັນສີທອງເນາະ. ດຽວຈະໃຫ້ເບິ່ງ ນີ້ທາງດ້ານນັ້ນເນາະ. ເຊິ່ງວ່າຕອນນີ້ບ່າວຫຼັງຍັງຢູ່ທີ່ທາງດ້ານຫຼັງຂອງພະທາດເນາະ. ມື້ນີ້ຈະພາພໍ່ແມ່ພີ່ນ້ອງໄປທ່ຽວໄປຊົມບັນຍາກາດພະທາດຫຼວງ, ມາເບິ່ງວ່າແຖວບໍລິເວນພະທາດຫຼວງນີ້ຈະມີຫຍັງແດ່ ແລ້ວກໍຈະມີຮ້ານຂາຍເສື້ອຜ້າ ຫຼືວ່າມີຮ້ານຂາຍຂອງກິນ ມີຫຍັງແດ່ເນາະ. ດຽວຈະມາຣີວິວໃຫ້ທົ່ວໃຫ້ເຖິງ ບັນຍາກາດລອບໆພະທາດນີ້ວ່າມີຫຍັງແດ່, ຈະຣີວິວໃຫ້ຈົນໝົດເລີຍ. ດຽວກ່ອນບ່າວຫຼັງຈະເຂົ້າໄປທ່ຽວຊົມພະທາດ, ດຽວຈະພາມາເບິ່ງທາງດ້ານຫຼັງກ່ອນເນາະ. ທາງດ້ານຫຼັງຂອງພະທາດເພິ່ນກໍຈະມີຮ້ານຄ້າ ຮ້ານຂາຍເຄື່ອງຫຼາຍຢ່າງນະ. ດຽວຈະພາໄປເບິ່ງ. ສ່ວນຫຼາຍເພິ່ນຈະຂາຍເປັນເຄື່ອງທີ່ລະລຶກເນາະ. ມີງານຝີມື, ມີເຄື່ອງຝາກເປັນທີ່ລະລຶກຫັ້ນນະ. ດຽວຈະພາຍ່າງທ່ຽວຊົມແຖວນີ້ກ່ອນ ແລ້ວກໍຈະພາເຂົ້າໄປທ່ຽວຊົມໃນພະທາດຫຼວງເນາະ, ແລ້ວກໍໄປເລາະເບິ່ງອາຫານການກິນວ່າຢູ່ແຖວພະທາດຫຼວງນີ້ເຂົາເຈົ້າຈະຂາຍຫຍັງແດ່, ລົດຊາດຈະແຊບຫຼືບໍ່ເນາະ. ມື້ນີ້ບ່າວຫຼັງຈະພາໄປທ່ຽວໃຫ້ມັນທົ່ວມັນເຖິງນະ, ຈະຣີວິວໃຫ້ທົ່ວໃຫ້ເຖິງເລີຍເນາະ. ຈະມາເບິ່ງ ພາມາເບິ່ງທາງດ້ານນີ້. ຢູ່ຮ້ານຄ້າແຖວນີ້ສ່ວນຫຼາຍຈະເປັນງານຝີມື, ງານຫັດຖະກຳ ແລ້ວກໍຂາຍເຄື່ອງຂອງປະເພດທີ່ລະນຶກເນາະ. ນີ້ກໍປະມານນີ້. ນີ້ເປັນແອບເຂົ້າເນາະ, ງານຝີມື, ເຄື່ອງຕ້ອນຂອງຝາກ. ໂອ້ ມີແອບເຂົ້າຫຼາຍ, ງາມນະໂຕນີ້. ສວຍງາມຫຼາຍເນາະ, ງານຝີມືຂອງຄົນລາວ ຈະນຳມາຂາຍນີ້ທຸກມື້ນະ. ສ່ວນທາງດ້ານນີ້ກໍແມ່ນອັນພະທາດຫຼວງເນາະ, ແຕ່ວ່າຕອນນີ້ບ່າວຫຼັງຍັງຢູ່ທາງດ້ານຫຼັງກ່ອນ, ພາມາທ່ຽວມາຊົມບັນຍາກາດຢູ່ດ້ານຫຼັງເນາະ. ບ່າວຫຼັງຈະຍ່າງອ້ອມພະທາດເລີຍວ່າ ບັນຍາກາດຢູ່ລອບໆພະທາດນີ້ເພິ່ນຂາຍຫຍັງແດ່ເນາະ, ພໍ່ຄ້າຊາວຂາຍນະ, ຈະມີຮ້ານກິນດື່ມ ຫຼືຮ້ານຂາຍຂອງກິນ, ຮ້ານຂາຍເສື້ອຜ້າ, ເຄື່ອງຂອງໃຊ້ຫຍັງ. ບ່າວຫຼັງຈະມາຣີວິວໃຫ້ທົ່ວໃຫ້ເຖິງເລີຍ. ເຄື່ອງທີ່ເຂົາເຈົ້າຂາຍຢູ່ນີ້ສ່ວນຫຼາຍຈະມີແບບເປັນສິ້ນ ແລ້ວກະເຄື່ອງໄໝ, ເຄື່ອງແບບຂອງທີ່ລະນຶກ, ງານຝີມືເນາະ, ປະມານນີ້ເລີຍ. ດຽວຈະພາຍ່າງອ້ອມແຖວພະທາດກ່ອນ. ໂອ້ ຫຼາຍຢ່າງ, ມີກະເປົານ້ອຍເນາະ. ເຂົາເຈົ້າມາເປີດຮ້ານຢູ່ນີ້ຫຼາຍເດ້. ພຸ້ນເນາະ, ລຽນແຖວຍາວໄປແບບນີ້. ໂອ້ ໄປເບິ່ງແຄນກ່ອນ. ມີແຄນ, ແຄນນ້ອຍ. ເປັນຂອງທີ່ລະນຶກນະ. ອັນນີ້ຈະແມ່ນທາງເຂົ້າ, ແຕ່ວ່າທາງເຂົ້ານີ້ຈະຢູ່ທາງດ້ານຫຼັງເນາະ. ນີ້ປະມານນີ້. ໂອເຄເນາະ, ເມື່ອກີ້ບ່າວຫຼັງກໍພາໄປຍ່າງເບິ່ງຮ້ານຂາຍເຄື່ອງຂອງພໍ່ຄ້າຊາວຂາຍ, ເຊິ່ງວ່າຢູ່ດ້ານຫຼັງຂອງພະທາດນີ້ເລີຍ, ຈະຢູ່ທາງດ້ານນີ້ເນາະ. ເມື່ອກີ້ບ່າວຫຼັງກໍຍ່າງໄປ ພາໄປທ່ຽວໄປເບິ່ງເນາະວ່າເພິ່ນຂາຍຫຍັງແດ່. ແລ້ວກໍຕອນນີ້ບ່າວຫຼັງຈະເຂົ້າໄປໃນພະທາດເນາະ, ເຊິ່ງວ່າທາງເຂົ້າພະທາດກໍຈະມີສອງທາງ, ມີທາງດ້ານໜ້າ ແລ້ວກໍທາງດ້ານຫຼັງ. ສ່ວນບ່ອນທີ່ບ່າວຫຼັງຢືນຢູ່ຕອນນີ້ກໍຄືທາງດ້ານຫຼັງຂອງພະທາດເນາະ, ເຊິ່ງວ່າຊື້ປີ້ເຂົ້າໄປນີ້ກໍຜູ້ໜຶ່ງຄົນລາວ, ຖ້າແມ່ນຄົນລາວກໍປະມານ 5000 ກີບ, ຖ້າແມ່ນຄົນຕ່າງປະເທດກໍ 30,000 ກີບເນາະ. ແຕ່ວ່າເວລາເຂົາເຈົ້າເປີດໃຫ້ເຂົ້າຊົມພະທາດນີ້ ເວລາປະມານ 8 ໂມງເຊົ້າເນາະ, ເຂົາເຈົ້າເປີດໃຊ້ບໍລິການ, ເປີດໃຫ້ເຂົ້າທ່ຽວຊົມພະທາດຫຼວງນີ້ 8 ໂມງເຊົ້າ, ແລ້ວກໍເວລາປິດນີ້ປະມານ 5 ໂມງຕອນແລງ, ກໍປະມານນີ້ເນາະ. ດຽວບ່າວຫຼັງຈະເຂົ້າໄປທ່ຽວຊົມ, ພາໄປທ່ຽວໄປຊົມນຳກັນເນາະ. ຊື້ປີ້ເດີ. ຜູ້ດຽວຫວາ? ຜູ້ດຽວ. ຄົນລາວ? ຄົນລາວ. ໂດຍ ຂອບໃຈ. ອໍ ເພິ່ນບໍ່ເກັບເງິນເນາະ. ເອົາ ຕອນນີ້ບ່າວຫຼັງກະເຂົ້າມາທາງດ້ານໃນຂອງພະທາດແລ້ວ, ແຕ່ວ່າບ່າວຫຼັງເຂົ້າມາທາງດ້ານຫຼັງ ເພາະວ່າເມື່ອກີ້ກ່ອນທີ່ບ່າວຫຼັງຈະເຂົ້າມາພະທາດນີ້ ພາໄປເບິ່ງຮ້ານຂາຍເຄື່ອງ ຍ່າງທ່ຽວບັນຍາກາດລອບໆຢູ່ພະທາດນີ້ເນາະ ເພາະວ່າອ້ອມລອບໆນີ້ ພະທາດນີ້ເພິ່ນຈະຂາຍສິນຄ້າຫຼາຍຢ່າງ ມີເສື້ອຜ້າ ມີຂອງທີ່ລະນຶກ ສ່ວນຫຼາຍຈະມີງານຝີມື ແລ້ວກະຂອງທີ່ລະນຶກເນາະ ເປັນຂອງຕ້ອນຂອງຝາກ. ໃຜທີ່ມາຮອດນະຄອນຫຼວງວຽງຈັນ ໄດ້ມາທ່ຽວສະຖານທີ່ແຫ່ງນີ້ ກະຊື້ເຄື່ອງຂອງໄປຕ້ອນພີ່ນ້ອງທາງບ້ານເນາະ. ເອົາ ດຽວມື້ນີ້ຈະພາຍ່າງທ່ຽວຊົມ ຍ່າງອ້ອມອັນພະທາດເລີຍເນາະ. ນີ້ແບບນີ້ເລີຍ ປະມານນີ້ເນາະ. ໂອ້ ດຽວມາເບິ່ງທາງດ້ານນີ້. ງານຝີມືສວຍງາມຫຼາຍ ເປັນສີທອງແບບນີ້ເລີຍ. ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ. ບັນຍາກາດຕອນ 3 ໂມງ ບ່າວຫຼັງມາຕອນນີ້ນະ. ໂອ້ ນີ້ແມ່ນຄົນຈີນບໍ່? ໜ້າຈະເປັນຄົນຈີນ. ໂອ້ ມືກ້ອງເຂົາເຈົ້າດີເດ້ພຸ້ນ ມີວິທີການຖ່າຍຮູບ. ນີ້ຈະແມ່ນກອງ ປ້າ ກອງບັກໃຫຍ່ໆ ເບິ່ງເນາະ ພໍ່ແມ່ພີ່ນ້ອງ ກອງນະ ໃຫຍ່ແທ້ໃຫຍ່ວ່າ. ບໍ່ຮູ້ວ່າເປັນກອງສະໄໝແຕ່ກີ້ແລ້ວບໍ່ນີ້ ບ່າວຫຼັງກໍບໍ່ຮູ້ນະ. ຕີໄດ້ບໍ່ນີ້? ໂອ້ ມີໂຄມໄຟ ໂຄມໄຟສະໄໝແຕ່ກີ້. ໂອ້ ໜ້າບໍ່ແມ່ນລະ ເຂົາເຈົ້າລຸ້ນໃໝ່ແລ້ວເນາະ. ຖ້າເປັນລຸ້ນເກົ່ານີ້ໜ້າຈະເປັນໝ້ຽງໝົດລະ. ອັນນີ້ຈະເປັນກອງ ກອງບັກໃຫຍ່. ບ່າວຫຼັງຈະພາຍ່າງທ່ຽວຊົມອ້ອມພະທາດຫຼວງນີ້ເລີຍ. ນີ້ແມ່ນພະທາດຫຼວງວຽງຈັນເນາະ. ຮູບຊົງຂອງພະທາດນີ້ກະຄືແບບເຈດີສີທອງ ເວລາສະທ້ອນແສງແດດນີ້ ປ້າ ເຫຼື້ອມເລີຍເນາະ. ແຕ່ວ່າແສງແດດມັນຈະຍ້ອນມາທາງນີ້ເນາະ. ບ່າວຫຼັງຢູ່ໃນຮົ່ມຕອນນີ້ ຄັນອອກໄປເດີ່ນນີ້ຮ້ອນເດ້ ເພາະວ່າຕອນສວຍເນາະ. ຕອນນີ້ເປັນເວລາ 3 ໂມງ ຍັງຮ້ອນຢູ່ເນາະ ອາກາດກໍປະມານນີ້. ສ່ວນອັນນີ້ກໍຈະແມ່ນກຳແພງນະ ກຳແພງອ້ອມພະທາດນັ້ນເລີຍ. ໜາແທ້ໜາວ່າ ດຽວຈະໃຫ້ເບິ່ງນະ ເປັນຮູເລີຍ ບັກໜາໆເລີຍ ເປັນເກືອບຮອດແມັດພຸ້ນນະ ຫຼືວ່າປະມານ ຄວາມໜາຂອງກຳແພງນີ້ປະມານ 50 ເຊັນ. ເຮົາກໍດີໃຈນະ ເພາະວ່າຄົນສະໄໝເກົ່າ ສະໄໝແຕ່ກີ້ ສະໄໝບູຮານນະ ເພິ່ນສ້າງໃຫ້ເຮົາເບິ່ງເນາະ. ຖ້າວ່າເພິ່ນບໍ່ສ້າງອັນພະທາດຫຼວງແບບນີ້ໃຫ້ຄົນລຸ້ນໃໝ່ເບິ່ງກໍໜ້າຈະອັນນັ້ນເນາະ. ເບິ່ງເນາະ ອັນນີ້ກໍແມ່ນງານຝີມື ເປັນຜົນງານຂອງຄົນສະໄໝເກົ່າ ສະໄໝແຕ່ກີ້ພຸ້ນເນາະ. ເພິ່ນສ້າງມາໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ເຫັນນຳກັນວ່າ ຝີມືຂອງຄົນລຸ້ນເກົ່ານີ້ມີຄວາມສາມາດເຮັດໄດ້ຂະໜາດນີ້ເນາະ. ເປັນງານຝີມືທີ່ອະລັງການງານສ້າງເລີຍ. ເບິ່ງເນາະ ໃຫ້ຄົນລຸ້ນລູກລຸ້ນຫຼານ ຄົນລຸ້ນໃໝ່ຄືເຮົາດຽວນີ້ໄດ້ເຫັນ ດີໃຈນຳຄົນສະໄໝແຕ່ກີ້ເນາະ ທີ່ວ່າເພິ່ນສ້າງໃຫ້ເຮົາໄດ້ຮູ້ໄດ້ເຫັນໄດ້ເບິ່ງ ໃຫ້ຄົນທົ່ວໂລກໄດ້ມາທ່ຽວມາຊົມເນາະ. ນີ້ກໍເປັນຄວາມພູມໃຈຂອງຄົນລາວເນາະ ທີ່ໄດ້ສ້າງປະຫວັດສາດເນາະ ໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ຊົມນຳກັນ ໂດຍສະເພາະແມ່ນຄົນຕ່າງປະເທດເນາະ ໄດ້ມາເຫັນງານຝີມືຂອງຄົນລາວສະໄໝແຕ່ກີ້ ທີ່ສ້າງມາໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ຊົມນຳກັນເນາະ. ດຽວບ່າວຫຼັງຈະຍ່າງທ່ຽວຊົມ. ຕອນນີ້ບ່າວຫຼັງຢືນ ຕອນນີ້ບ່າວຫຼັງຍ່າງໄປຕອນນີ້ນະ ເປັນກຳແພງເນາະ ເປັນກຳແພງອ້ອມພະທາດ. ໂອເຄ ດຽວຕອນນີ້ຟ້າບົດລະ ຈະອອກໄປກ່ອນ. ນີ້ ພະທາດຫຼວງວຽງຈັນ. ບ່າວຫຼັງກໍມາຫຼາຍເທື່ອລະ ພະທາດຫຼວງວຽງຈັນນີ້ ມາແລ້ວກໍມາເກັບພາບໃຫ້ພໍ່ແມ່ພີ່ນ້ອງເນາະ ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມນຳກັນ. ເຊິ່ງວ່າຄລິບກ່ອນໆ ຫຼາຍຄລິບບ່າວຫຼັງກໍໄປຂຶ້ນດອຍຕະຫຼອດເນາະ ແຕ່ວ່າດຽວນີ້ກໍເຂົ້າມາໃນເມືອງ ພາມາທ່ຽວມາຊົມເນາະ. ບ່ອນນີ້ນີ້ຄ້າຍຄືກັບອັນເຂົາເຈົ້າສະແດງໜັງໄທ ໜັງໄທ ໜັງບູຮານສະໄໝແຕ່ກີ້ນະ ຂຶ້ນວັງບໍ່ແບບນີ້ນະ. ນີ້ ໂອ້ ງາມ ສວຍງາມຫຼາຍນະ. ມີອຸ່ງນ້ຳ. ດຽວຈະພາໄປເບິ່ງຮູບແຕ້ມ ສວຍງາມຫຼາຍ ຢູ່ກຳແພງນະ. ນີ້ເພິ່ນແຕ້ມຮູບເນາະ ງາມຂະໜາດເລີຍ. ຊາວເມືອງໃສ່ບາດ ຕັກບາດເນາະ. ໂອ້ ງາມຫຼາຍເນາະ ມີຄວາມໝາຍເດ້ຮູບພາບນີ້ນະ. ອັນນີ້ກໍແມ່ນອັນພະທາດເນາະ. ສະໄໝກ່ອນໜ້າຈະເປັນແບບນີ້ແຫຼະ ສະໄໝແຕ່ກີ້ພຸ້ນນະ. ມີຮູບແຕ້ມຫຼາຍຢ່າງຢູ່ນີ້. ໂອເຄນະ ດຽວຈະພາໄປເບິ່ງເປັນຮູບປັ້ນເນາະ ຮູບປັ້ນພະເຈົ້າແຕ່ງໄວ້ສະໄໝແຕ່ກີ້ນະ. ໂອ້ ອະລັງການງານສ້າງຫຼາຍເນາະ ພະທາດຫຼວງວຽງຈັນ ສຸດຍອດເລີຍ. ນີ້ ພາມາເບິ່ງບ່ອນນີ້ຕື່ມ. ໂອ້ ໂຕ ເປັນເຄື່ອງແບບບູຮານນະ. ອັນນີ້ແມ່ນຫຍັງເນາະນີ້? ພາມາເບິ່ງກ່ອນ. ໂອ້ ເບິ່ງງານຝີມືເພິ່ນສ້າງມາສະໄໝແຕ່ກີ້ ໜ້າຈະເປັນ 100 ປີພຸ້ນນະ. ເບິ່ງ ປ້າ ເບິ່ງ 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 ຫີນ ງານຝີມືຂອງຄົນບູຮານ ສະໄໝແຕ່ກີ້ເພິ່ນແປງຂຶ້ນມາ ສ້າງຂຶ້ນມາເນາະ ຍັງຮັກສາໄວ້. ມີຫຍັງ ອັນນີ້ບ່າວຫຼັງກໍບໍ່ຮູ້ນະ. ເພິ່ນສ້າງມາໃຫ້ຄົນລຸ້ນໃໝ່ໄດ້ເຫັນເນາະ. ເຂົາເຈົ້າບໍ່ໃຫ້ຈັບນະຢູ່ນີ້. ປະມານນີ້ນະ ເພິ່ນສ້າງຂຶ້ນມາຫຼາຍຢ່າງ. ນີ້ເປັນຮູບປັ້ນພະນະ ເຂົາເຈົ້າແຕ່ງສະໄໝແຕ່ກີ້. ບາງອັນກໍຫັກໄປແລ້ວ ບາງອັນກໍຍັງດີຢູ່. ຫຼາຍປີເນາະ ການເວລາກໍລຸຍຫ້ຽນໄປຕາມການເວລາ. ເຂົາເຈົ້າເອົາເງິນໃສ່ ເງິນໃສ່ ດຽວບ່າວຫຼັງຈະທົດລອງເອົາເງິນໃສ່ໃນອົງມືເບິ່ງວ່າ ຖ້າວ່າໃສ່ແລ້ວນີ້ຈະຫາເງິນຂຶ້ນຫຼືບໍ່ເນາະ ຈະຫາເງິນໄດ້ເງິນໝານ ຫຼືເງິນຂຶ້ນຫຼືບໍ່ ລອງເບິ່ງ. ດຽວຈະເອົາໃບ 2000 ໃສ່ລອງເບິ່ງເນາະ. ຖ້າວ່າໃສ່ແລ້ວກໍຂໍໃຫ້ຫາເງິນຂຶ້ນເງິນເກີນ. ສາທຸ ເປັນຄວາມເຊື່ອ ລອງເບິ່ງເນາະ ວ່າເອົາເງິນໃສ່ອົງມືພະແລ້ວ ເຮົາຈະຫາເງິນຂຶ້ນຫຼືບໍ່. ໂອ້ ມື້ນີ້ມີຄົນນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ. ບ່າວຫຼັງຍ່າງມາຮອດອັນທາງໜ້າເນາະ ທາງໜ້າທາງເຂົ້າຢູ່ບ່ອນນີ້ເລີຍ ນີ້. ປະມານ ປ້າ ສວຍງາມຫຼາຍ. ບ່າວຫຼັງລືມມາເປີດຄລິບຢູ່ທາງໜ້າເນາະ ກໍປະມານນີ້ເນາະ. ພະທາດຫຼວງວຽງຈັນ ສວຍງາມຫຼາຍພໍ່ແມ່ພີ່ນ້ອງ. ບ່າວຫຼັງເຂົ້າມາໃນນີ້ນະ ຖືວ່າຄຸ້ມຄ່າເນາະ ບໍ່ໄດ້ເສຍເງິນຈັກກີບ ກໍຍັງສາມາດມາທ່ຽວມາຊົມພາບທາງໜ້າແບບນີ້ເລີຍ. ປົກກະຕິນີ້ເຂົາເຈົ້າຈະເກັບເງິນ 5000 ແຕ່ວ່າບ່າວຫຼັງມາສອງເທື່ອ ເຂົາເຈົ້າກໍບໍ່ເກັບເງິນເນາະ ເຂົາເຈົ້າໃຫ້ເຂົ້າມາຟຣີເລີຍ. ດຽວຈະເຂົ້າໄປໃກ້ໆເບິ່ງ. ປ້າໂທ້ ສົມຄວນເນາະ ເພິ່ນສ້າງຂຶ້ນມາຄືໜັງເລື່ອງເລີຍ. ອັນນີ້ກໍເປັນເອກະລັກເນາະ ເອກະລັກຂອງຄວາມເປັນລາວເຮົາ. ຢູ່ວຽງຈັນນີ້ຈະມີປະຕູໄຊ ແລ້ວກໍມີພະທາດຫຼວງນີ້ເນາະ ເປັນເອກະລັກ ເປັນຈຸດເດັ່ນຂອງນະຄອນຫຼວງວຽງຈັນ. ແລ້ວກໍມີນັກທ່ອງທ່ຽວຕ່າງບ້ານຕ່າງເມືອງ ຕ່າງແຂວງຕ່າງປະເທດ ໃຫ້ຄວາມສົນໃຈມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ຫຼາຍເນາະ. ຖ້າວ່າໃຜບໍ່ເຊື່ອທີ່ວ່າມີນັກທ່ອງທ່ຽວມາຫຼິ້ນຫຼາຍນີ້ ມາເບິ່ງກໍໄດ້ເນາະ ທຸກມື້ ມາທຸກມື້ນີ້ຈະມີນັກທ່ອງທ່ຽວມາທຸກມື້ເລີຍ ຄົນຕ່າງປະເທດນະ. ເຂົາເຈົ້າສ້າງມານີ້ ໂອ້ ແບບໃຫ້ຄົນລຸ້ນໃໝ່ເນາະ ໄດ້ຮູ້ໄດ້ເຫັນໄດ້ເບິ່ງໄປນຳກັນນະ ສຸດຍອດເລີຍເນາະ ງານຝີມືເຂົາເຈົ້ານີ້. ເພາະວ່າຄົນສະໄໝແຕ່ກີ້ນະ ມີຄວາມສາມາດເຮັດເຖິງຂັ້ນນີ້ເນາະ. ເບິ່ງເນາະ ພະທາດຫຼວງວຽງຈັນ ເປັນຮູບເຈດີສີທອງ. ປາໂທ້ ສວຍງາມຂະໜາດ ເປັນງານທີ່ຍິ່ງໃຫຍ່ເນາະ. ມີກຳແພງອ້ອມ ຢູ່ບໍລິເວນກຳແພງນີ້ກໍຈະມີຮູບປັ້ນພະຫຼາຍຢ່າງ ບາງອົງກະສະພາບຍັງດີ ບາງອົງກະລຸຍຫ້ຽນໄປຕາມການເວລາ ປະມານນີ້ເລີຍ. ເຂົາເຈົ້າບໍ່ໃຫ້ຈັບເດີເນາະ ທ່ຽວຊົມໄດ້. ເບິ່ງ ປາ ຫຼາຍອົງເລີຍ ມີນັ່ງແດ່ ຢືນໄດ້ສະມາທິ ຫຼາຍຢ່າງ. 장례식 아니라 부처의 기를 받았는데 왜 그래? 돈 터치. ຕີກອງເນາະ ມີບ່ອນຕີກອງຕື່ມ. ທາດຫຼວງວຽງຈັນ ສວຍງາມຫຼາຍເນາະ. ບ່າວຫຼັງກໍຢາກຮູ້ເນາະວ່າເຂົາເຈົ້າເອົາຫຍັງສ້າງນີ້ ຄືວ່າງາມແທ້. ຍ່າງມາຈົນໄດ້ອ້ອມແລ້ວບາດນີ້ນະ. ໂອເຄ ກໍປະມານນີ້ເນາະ ພະທາດຫຼວງວຽງຈັນ ສະຖານທີ່ສັກສິດ ແລ້ວກໍເປັນບ່ອນທ່ອງທ່ຽວ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ. ມື້ນີ້ບ່າວຫຼັງເນາະ ມື້ນີ້ບ່າວຫຼັງຈະພາໄປທ່ຽວໄປຊົມບັນຍາກາດບໍລິເວນພະທາດນີ້ ອ້ອມພະທາດເລີຍເນາະ. ຈະໄປຣີວິວແຖວບໍລິເວນນີ້ວ່າມີຫຍັງແດ່ເນາະ ເພາະວ່າຈະມີອັນຮ້ານຂາຍເສື້ອຜ້າ ຂາຍເຄື່ອງທີ່ລະນຶກ ເມື່ອກີ້ກໍໄປເບິ່ງມາແລ້ວ ແລ້ວກໍຈະພາໄປເບິ່ງອັນບ່ອນທີ່ເຂົາເຈົ້າຂາຍຂອງກິນເນາະ ແລ້ວກໍຈະມີເດີ່ນພະທາດທີ່ເຂົາເຈົ້າໄປອອກກຳລັງກາຍ ດຽວຈະພາໄປເບິ່ງ. ຍັງມີອີກຫຼາຍບ່ອນເນາະທີ່ໜ້າສົນໃຈແຖວບໍລິເວນນີ້ນະ. ໂອ້ ສວຍງາມຫຼາຍເນາະ. ໂອເຄນະ ທັງໝົດນີ້ກໍແມ່ນພາບບັນຍາກາດຢູ່ພາຍໃນພະທາດຫຼວງເນາະ. ດຽວບ່າວຫຼັງຈະອອກໄປທາງດ້ານນອກ ຈະພາໄປເບິ່ງບ່ອນຕະຫຼາດເນາະ ຕະຫຼາດທີ່ເພິ່ນຂາຍຂອງກິນ ໄປເບິ່ງວ່າເຂົາເຈົ້າຈະຂາຍຫຍັງເດ. ໂອ້ ເຂົາເຈົ້າໃສ່ຊຸດລາວມາເລີຍມື້ນີ້ນະ ໃສ່ເຕັມເລີຍເນາະ. ດຽວໃຫ້ເບິ່ງຊຸດລາວ. ເຮົາບໍ່ໄດ້ຖ່າຍພຣີເວດດິ້ງ ບໍ່ໄດ້ຖ່າຍນະ ນັກທ່ອງທ່ຽວເຂົາເຈົ້າຢາກມາຖ່າຍ ໄດ້ ນັກທ່ອງທ່ຽວເຂົາເຈົ້າມາຖ່າຍຊື່ ເຮົາພາມາຖ່າຍຕະຫຼອດ ຖາມເພິ່ນເບິ່ງ ເຮົາບໍ່ໄດ້ມາຖ່າຍພຣີເວດດິ້ງ. Go around your waist because you have a tiny waist, so you have a strap for that. ໂອ້ ເມື່ອກີ້ບ່າວຫຼັງເຫັນນັກທ່ອງທ່ຽວເພິ່ນໃສ່ຊຸດລາວມາເນາະ ເປັນຄົນຕ່າງປະເທດ ແຕ່ວ່າໃສ່ຊຸດລາວມາທ່ຽວ ສວຍງາມຫຼາຍເນາະ. ໃຜທີ່ມາຫຼິ້ນມາທ່ຽວພະທາດຫຼວງ ຫຼືວ່າໄປທ່ຽວປະຕູໄຊນີ້ ຖ້າວ່າໃສ່ຊຸດລາວນີ້ມາຫຼິ້ນມາເກັບພາບມາຖ່າຍຮູບນີ້ ສວຍງາມຫຼາຍເນາະ. ເພາະວ່າຈະໃຫ້ຮູ້ໃຫ້ເຫັນ ໃຫ້ສື່ເຖິງໃຫ້ເຫັນວ່າຄວາມເປັນລາວ. ວ້າ ມື້ນີ້ເລີ່ມແລງແລ້ວ ແຮ່ງມີຄົນຫຼາຍເນາະ ປະມານ 5 ໂມງແລງນີ້ນະ ຄົນຈະມາຫຼາຍນະ ແຕ່ວ່າເຂົາເຈົ້າຈະປິດຕອນ 5 ໂມງແລງ. ໂອ້ ຕອນນີ້ເປັນເວລາ 4 ໂມງ ຍັງອີກ 30 ນາທີ ເຂົາເຈົ້າກໍຈະປິດໃຫ້ເຂົ້າທ່ຽວຊົມແລ້ວເນາະ. ນີ້ເປັນບັນຍາກາດຕອນ 4 ໂມງ 5 ໂມງແລງ 4 ໂມງຫຍັງລະ. ທີ່ມີນັກທ່ອງທ່ຽວມາຫຼິ້ນມາທ່ຽວເນາະ. ແລ້ວກໍໃຜທີ່ມີແຟນເນາະ ຢາກໄດ້ຮູບຄູ່ກັບແຟນ ຢູ່ແຖວບໍລິເວນພະທາດນີ້ ເພິ່ນກໍຈະມີຊ່າງພາບນຳປະຈຳຢູ່ນີ້ຫຼາຍຄົນເລີຍ ໃບໜຶ່ງກໍປະມານ 40,000 ຫຼືວ່າ 50,000 ກີບເນາະ. ມີຫຼາຍຄົນເລີຍຖ່າຍຮູບຢູ່ນີ້ນະ ນາຍຊ່າງມັນເຕັມເລີຍເນາະ. ແລ້ວກໍໃຜທີ່ມັກປ່ອຍນົກ ມັກເຮັດບຸນ ເພິ່ນກໍມີຕົວນົກມາໃຫ້ປ່ອຍ. ລືມຂ້ອຍແລ້ວບໍ່? ມື້ນັ້ນຂ້ອຍປ່ອຍບໍ່ຖືກເລກຊ້ຳ. ຮະ? ມື້ນັ້ນປ່ອຍຈັກໂຕ? ສາມໂຕມື້ນັ້ນເນາະ. ສາມໂຕ ມື້ນັ້ນ 50,000 ເດ້ແມ່. ມື້ນີ້ບໍ່ປ່ອຍເທື່ອມື້ນີ້ນະ. ວ່າມື້ນີ້ບໍ່ປ່ອຍເທື່ອ. ວັນສິນກ່ອນຄ່ອຍປ່ອຍ. ສາມໂຕຄືເກົ່າອັນນີ້ເນາະ. ສາມໂຕ. ດຽວມື້ໜ້າກ່ອນເຮົາມາປ່ອຍເນາະ. ຄລິບກ່ອນກໍມາຊື້ນົກຊ່ວຍແມ່ເພິ່ນ ປ່ອຍໄປແລ້ວສາມໂຕ. ມາທຸກມື້ເນາະ. ດຽວມື້ໜ້າມາຊ່ວຍເດີ. ເອີ ມື້ໜ້າເດີ. ໂດຍ ໂດຍ. ອາກາດຄ່ອນຂ້າງຮ້ອນເນາະ. ຕອນນີ້ບ່າວຫຼັງກໍອອກ ເມື່ອກີ້ກໍພາໄປເບິ່ງບ່ອນທີ່ຂາຍເຄື່ອງທີ່ລະນຶກ ເສື້ອຜ້າ ງານຝີມື ງານຫັດຖະກຳ ແລ້ວກໍເຂົ້າໄປທ່ຽວຊົມພາຍໃນບໍລິເວນພະທາດເນາະ. ຕອນນີ້ບ່າວຫຼັງກໍອອກມາຢູ່ແຖວນອກເດີ່ນພະທາດຫຼວງ ແລ້ວກໍຢູ່ທາງພຸ້ນນະ ຈະແມ່ນເດີ່ນອອກກຳລັງກາຍເນາະ. ຕອນແລງປະມານ 6 ໂມງຂຶ້ນໄປນີ້ຈະມີຄົນມາແລ່ນມາຫຼິ້ນມາອອກກຳລັງກາຍເນາະ ແລ້ວກໍມີຄົນມາຂາຍເຄື່ອງ ແລ້ວກໍຢູ່ແຖວກົງກັນຂ້າມນະ ຂ້າມທາງໄປກໍຈະແມ່ນຕະຫຼາດ ມີອາຫານແຊບໆ ແລ້ວກໍລາຄາຖືກເນາະ. ດຽວບ່າວຫຼັງຈະພາໄປເບິ່ງ ມື້ນີ້ຈະພາໄປເບິ່ງໃຫ້ມັນທົ່ວເຖິງເລີຍເນາະ ບໍລິເວນນີ້ວ່າມີຫຍັງແດ່ນະ. ແລ້ວກໍຈະມີຮູບປັ້ນພະເຈົ້າໄຊເສດຖາທິລາດເນາະ ເພິ່ນກໍ ນັກທ່ອງທ່ຽວນີ້ກໍມາກາບໄຫວ້ມາຂໍພອນຕະຫຼອດເດ້. ມີດອກໄມ້ຢູ່ນີ້ເນາະ ມາກາບໄຫວ້ມາຂໍພອນ. ທາງດ້ານພຸ້ນເນາະ ແມ່ນເດີ່ນກິລາພະທາດ ເດີ່ນພະທາດເນາະ ມີຄົນມາອອກກຳລັງກາຍມາຫຼິ້ນທຸກແລງ. ປະມານນີ້ ເປັນເດີ່ນກວ້າງເນາະ ທາງດ້ານນອກເນາະ. ບັນຍາກາດລອບໆໃຫ້ເບິ່ງເລີຍ. ຢູ່ແຖວນອກພະທາດນີ້ ແຖວເດີ່ນນີ້ ເພິ່ນມັກຂາຍເຄື່ອງດື່ມ ຂາຍຂອງກິນເນາະ. ເວລາເຮົາຍ່າງໄປຫຼິ້ນໄປທ່ຽວໄປຊົມເມື່ອຍ ອາກາດຮ້ອນໆແບບນີ້ ກໍມາແວະຊື້ນ້ຳເຢັນໆກິນຢູ່ນີ້ເນາະ. ມີຮອດນ້ຳໝາກພ້າວ ພ້າວເຢັນໆ ພ້າວນ້ຳຫອມ. ໂອ້ ມາຂາຍທຸກມື້ບໍ່? ຂາຍທຸກມື້. ໂອ້ ຕົກແຕ່ງຮ້ານງາມຂະໜາດເນາະ ໃສ່ລໍ້ມາເລີຍ. ນ້ຳໝາກພ້າວເນາະ. ໂອ້ ບ່າວຫຼັງຍ່າງອ້ອມພະທາດເລີຍເນາະ ແຖວເດີ່ນໃຫ້ເບິ່ງບັນຍາກາດລອບໆພະທາດນີ້ ເດີ່ນກວ້າງແບບນີ້. ບ່າວຫຼັງມານັ່ງນີ້ ເຫັນໝາກພ້າວ ແມ່ເພິ່ນມາຂາຍໝາກພ້າວທຸກມື້ ຢືມຕັ່ງແມ່ເພິ່ນນັ່ງພັກຜ່ອນນິດໜຶ່ງ. ບັນຍາກາດກໍເປັນແບບນີ້ເນາະ. ດຽວຈະຣີວິວຮ້ານໃຫ້ແມ່ເພິ່ນນິດໜຶ່ງກ່ອນ. ແມ່ເພິ່ນມາຂາຍນ້ຳເຄື່ອງດື່ມຢູ່ນີ້ທຸກມື້ເລີຍ. ໝາກພ້າວສົດເນາະ ໜ່ວຍ 30,000 ກີບເລີຍ. ເຄື່ອງດື່ມເຢັນໆພ້ອມເນາະ. ມີນ້ຳເຢັນໆເນາະ ມາຍ່າງມາຫຼິ້ນມາທ່ຽວຊົມ ອາກາດຮ້ອນ ກິນນ້ຳເຢັນໆຊື່ນໃຈກ່ອນ. ໂອເຄ ຕອນນີ້ກໍຈະໄປເບິ່ງຕະຫຼາດເນາະ ຕະຫຼາດທີ່ເພິ່ນຂາຍຂອງກິນ. ແລ້ວກະໄປເບິ່ງວ່າລາຄາຈະແພງບໍ່ ຈະແຊບບໍ່ເນາະ. ດຽວບ່າວຫຼັງຈະໄປຊອກຊື້ຂອງກິນ ແລ້ວກະພາໄປເບິ່ງເດີ່ນທີ່ເຂົາເຈົ້າມັກມາອອກກຳລັງກາຍນະ. ບ່າວຫຼັງໄປໃສກໍຂີ່ລົດຈັກຄັນນີ້ຂອງບ່າວຫຼັງໄປນະ. ເດີນທາງຈາກອຸດົມໄຊມາຮອດວຽງຈັນ 600 ກິໂລ. ອັນນີ້ກໍອອກມາຮອດເດີ່ນເນາະ ດຽວຈະໃຫ້ເບິ່ງເດີ່ນ. ອັນນີ້ເປັນເດີ່ນພະທາດເນາະ ເຂົາເຈົ້າເອີ້ນນະ. ເຊິ່ງວ່າຕອນແລງຈະມີຄົນມາແລ່ນມາຫຼິ້ນມາອອກກຳລັງກາຍ ແລ້ວກໍຈະມີລົດເມລົດບັສຫັ້ນນະ ເອົານັກທ່ອງທ່ຽວມາລົງຢູ່ນີ້ເນາະ. ເປັນເດີ່ນກວ້າງແທ້ກວ້າງວ່ານະ. ປາດໂທ້ ຕອນແລງນີ້ບັນຍາກາດນີ້ຄຶກຄື້ນນະ ຢູ່ແຖວນີ້ນະ. ແລ້ວກໍຢູ່ທາງດ້ານໜ້ານີ້ ຂ້າມທາງລົດໄປຟາກພຸ້ນນີ້ແມ່ນຕະຫຼາດເນາະ ເພິ່ນຂາຍຂອງກິນແຊບໆຫຼາຍຢ່າງ. ດຽວບ່າວຫຼັງຈະພາໄປເບິ່ງ ຊອກບ່ອນຈອດລົດກ່ອນເນາະຕອນນີ້. ຕອນນີ້ບ່າວຫຼັງກໍເອົາລົດມາຈອດໄວ້ນີ້ເນາະ. ເຊິ່ງວ່າດ້ານຫຼັງນີ້ກໍແມ່ນເດີ່ນ ບັນຍາກາດຕອນແລງນີ້ເພິ່ນຈະມາແລ່ນມາຫຼິ້ນມາອອກກຳລັງກາຍນີ້ຫຼາຍເນາະ ເຕັມເດີ່ນເລີຍ. ບັນຍາກາດຕອນແລງນີ້ຄຶກຄື້ນເນາະ. ອັນນີ້ກໍຈອດລົດຈັກໄວ້ນີ້ ດຽວຈະພາຂ້າມໄປເບິ່ງອັນຕະຫຼາດເນາະ ໄປເລາະຊອກຊື້ຂອງກິນ ໄປຊິມເບິ່ງວ່າຈະແຊບເນາະຂະໜາດໃດ ລົດຊາດຈະເປັນແບບໃດເນາະ. ມາລອງຊິມອາຫານຢູ່ວຽງເບິ່ງວ່າຈະແຊບເທົ່າກັບອາຫານແຂວງອຸດົມໄຊຫຼືບໍ່. ຂ້າມທາງໄປຟາກນີ້ເນາະ ເປັນຕະຫຼາດນ້ອຍໆ ແຕ່ວ່າອາຫານແຊບໆນີ້ໜ້າຈະມີຫຼາຍຢູ່. ບ່າວຫຼັງມາວຽງໃໝ່ໆ ຕອນຄັ້ງແລກນີ້ຫຼົງທາງນະ ບໍ່ຊ່າງໄປທາງໃດເລີຍ ແຕ່ວ່າດຽວນີ້ກໍເລີ່ມຮູ້ທາງແລ້ວ ເພາະວ່າມາໄດ້ 20 ປາຍມື້ແລ້ວເນາະ ມາວຽງນີ້ນະ ກໍເລີຍວ່າບໍ່ໄດ້ຖ່າຍຄລິບລົງໃຫ້ເບິ່ງນະ. ໂອເຄເນາະ ຕອນນີ້ກໍຂ້າມທາງມາແລ້ວ ດຽວຈະພາເລາະເບິ່ງບັນຍາກາດຕອນແລງຢູ່ຕະຫຼາດເພິ່ນຂາຍຫຍັງແດ່ເນາະ. ບ່າວຫຼັງກໍຈະເລາະຊອກຊື້ຂອງກິນ ດຽວຈະເລີ່ມຈາກທາງເຂົ້ານີ້ເລີຍວ່າເພິ່ນຈະຂາຍຫຍັງແດ່ເນາະ. ເບິ່ງອາຫານກໍເປັນຕາໜ້າແຊບໝົດທຸກຢ່າງເລີຍ ມີນ້ຳໝາກໄມ້ເນາະທາງດ້ານນີ້. ໂອ້ ຂະໜົມນີ້ເປັນຕາໜ້າແຊບຂະໜາດ. ອໍ ທາງນີ້ຈະມີນ້ຳຫວານເນາະ. ນີ້ສົ່ງເທົ່າໃດນີ້? 15 ປານໃດ? ຄືກັນໝົດເດ້. ທຸກຢ່າງ 15 ເບິດເລີຍນະຫວາ. ອໍ ຖົງລະ 15. ຖົງໜຶ່ງ 15,000 ກີບເນາະ ນ້ຳຫວານນີ້ ລາຄາຄືກັນໝົດເລີຍ. ດຽວເປັນແບບເອົາຈັກຖົງໜຶ່ງກ່ອນ. ໂອເຄເນາະ ຕອນນີ້ກໍຊື້ນ້ຳຫວານຖົງໜຶ່ງລອງຊິມເບິ່ງ. ຈະມາລອງຊິມອາຫານຢູ່ວຽງເບິ່ງວ່າຈະເປັນຈັ່ງໃດ ຈະແພ້ອາຫານຢູ່ທາງພາກເໜືອຫຼືບໍ່ເນາະ. ທາງດ້ານນີ້ຈະເປັນອາຫານທະເລເນາະ. ເຂົ້າມາທາງດ້ານ ທາງໂຊນນີ້ເພິ່ນຈະມີອາຫານພື້ນບ້ານລາວເນາະ ສ່ວນຫຼາຍນະ. ດຽວຈະພາໄປເບິ່ງອາຫານພື້ນບ້ານລາວເຮົາ. ມີຕົ້ມ ມີລວກຜັກກັບແຈ່ວປາແດກເນາະ. ເປັນຕາແຊບຂະໜາດເລີຍ. ທາງດ້ານໃນຈະມີອາຫານພື້ນບ້ານລາວ ມີລາບ ມີເອາະຫຼາມ ທຸກຢ່າງເນາະ ຫຼາຍຢ່າງເລີຍ. ໂອເຄເນາະ ກໍປະມານນີ້ ມາສຸດຢູ່ນີ້ເລີຍ. ໃຜທີ່ຢາກກິນແບບອາຫານພື້ນບ້ານລາວ ແນະນຳໃຫ້ເຂົ້າມາທາງດ້ານໃນເນາະ. ຈະມີເປັນໂຊນຫຼາຍໂຊນເລີຍ ແຕ່ວ່າແຕ່ລະໂຊນກໍຈະມີອາຫານທີ່ວ່າບໍ່ຄືກັນເນາະ. ຖ້າວ່າອາຫານພື້ນບ້ານລາວ ເຮົາກໍຈະເຂົ້າມາທາງດ້ານໃນນີ້ເລີຍ. ໂອ້ ທາງດ້ານນີ້ເປັນອາຫານຍີ່ປຸ່ນບໍ່ນີ້? ດຽວໄປເບິ່ງກັນ ເປັນຕາໜ້າແຊບຂະໜາດເລີຍ. ຕອນນີ້ກໍອອກມາດ້ານນອກແລ້ວ ດຽວຈະພາຍ່າງທ່ຽວຊົມແຕ່ລະໂຊນໄປເບິ່ງວ່າຈະມີອາຫານແບບໃດແດ່ ເພາະວ່າແຕ່ລະໂຊນເພິ່ນກໍຈະຂາຍບໍ່ຄືກັນເນາະ. ບາງໂຊນກໍຈະມີຂາຍນ້ຳຫວານ ບາງໂຊນກໍຂາຍອາຫານພື້ນບ້ານ ຈະມີຫຼາກຫຼາຍເມນູເລີຍ. ຢູ່ໃນຕະຫຼາດນີ້ກໍມີບ່ອນຝາກລົດນະ ໃຜເອົາລົດຈັກມາກໍສາມາດມາຝາກໄວ້ທາງດ້ານໃນນີ້ໄດ້. ໂອ້ ເຫັນຂາໄກ່. ອັນນີ້ອັນເທົ່າໃດເປັນໄກ່ ຂາໄກ່ນີ້? ອັນລະ 15 ອັນລະ 15,000. ໂດຍ. ເປັນຂາໄກ່ອັນໜຶ່ງ ເພິ່ນຂາຍຕອນ 15,000 ກີບນະ ຂາໄກ່. ປີກເດ້ ຂາຍເທົ່າໃດ? ປີກກະ 15 15 ອັນໜຶ່ງ 15. ຕົວນີ້ເດ້? ອັນນີ້ຫ້າອັນ 20,000 ຕົວນີ້ອັນລະ 1,000 ກີບ. ອັນນີ້ນີ້ຫ້າອັນ 20,000. ອໍ ດຽວກັນ ອັນນີ້ຕີນໄກ່ເນາະ ຫ້າຕີນນີ້ 20,000 ກີບ ອັນນີ້ລະ 15,000 ຂາໄກ່ກະ 15,000 ກີບ. ດຽວໄດ້ດຽວ ຄິດເບິ່ງກ່ອນ. ອັນນີ້ຫ້າອັນ 20,000 ເນາະ ແລ້ວກໍອັນນີ້ອັນດຽວ. ຕົວນີ້ໜ້າຈະໄດ້ກິນຫຼາຍກວ່າບໍ່ເນາະ ແຕ່ວ່າມັນເປັນຕີນເນາະ. ດຽວຄິດເບິ່ງກ່ອນ ເອົາຕົວນີ້ຊະ ຕີນໄກ່ ເອົາຫ້າອັນ ຫ້າຕີນ 20,000 ກີບ. ແຖມໄດ້ບໍ່? ແຖມປີກໜ້ອຍ ຊີ້ນກໍໄດ້ ແຖມປີກໜ້ອຍໜຶ່ງ. ແຖມໃຫຍ່ໆນີ້ໄດ້ບໍ່? ຂອບໃຈ ແມ່ຄ້າເພິ່ນແຖມໃຫ້ເນາະ. 20 ພັນ. ບ່າວຫຼັງກໍຊື້ຕີນໄກ່ເນາະ ຫ້າຕີນ 20 ພັນກີບ ແລ້ວກໍແມ່ຄ້າເພິ່ນຂາຍປີກ ໃຫ້ປີກໜຶ່ງເນາະ. ມື້ນີ້ມາກໍໄດ້ເມນູສອງອັນ ນ້ຳຫວານ ແລ້ວກໍຕີນໄກ່ ກໍປະມານນີ້ເນາະ. ມື້ນີ້ຈະມາລອງຊິມເບິ່ງວ່າອາຫານຢູ່ວຽງຈະເປັນຈັ່ງໃດ ຈະແຊບກວ່າອາຫານທາງພາກເໜືອຫຼືບໍ່. ໂອ້ ຕົກແຕ່ງງາມຂະໜາດເລີຍ. ເອົາເຂົ້າຫອມມາໃສ່ແມ່ ເຂົ້າຫອມກ່ອນ. ຕົກແຕ່ງໜ້າຕາອາຫານເປັນຕາໜ້າກິນໜ້າແຊບເນາະ. ແຕ່ວ່າບ່າວຫຼັງກໍຊື້ແລ້ວເນາະ ສອງຢ່າງມື້ນີ້ນະ. ປະມານນີ້. ດຽວມື້ໜ້າບ່າວຫຼັງກໍຈະມາຕະຫຼອດເນາະ ຈະມາລອງຊິມໄປເບິ່ງແຕ່ລະຮ້ານເລີຍເນາະ. ລອງຊິມໃຫ້ຄົບເລີຍແຕ່ລະຮ້ານນະ ວ່າລົດຊາດແຕ່ລະຮ້ານນີ້ຈະມີຄວາມແຕກຕ່າງກັນ ແລ້ວຮ້ານໃດຈະແຊບກວ່າເນາະ. ກໍປະມານນີ້. ທາງຮ້ານນີ້ກໍຍັງມີຂະໜົມເຕັມເນາະ ມີຂະໜົມຫຼາກຫຼາຍເມນູ ເປັນຕາໜ້າແຊບໜ້າກິນໝົດເລີຍ. ໄປງານຕັດເຄື່ອງບໍ່ໄດ້ໄປເລາະ. ໂອເຄ ກໍປະມານນີ້ເນາະ. ໂອເຄນະ ຕອນນີ້ບ່າວຫຼັງກໍກັບມານັ່ງຢູ່ແຖວເດີ່ນພະທາດເນາະ. ເມື່ອກີ້ໄປຊື້ນີ້ ຕີນໄກ່ ຕີນໄກ່ຫ້າຕີນນີ້ 20 ພັນກີບ ແລ້ວກໍແມ່ຄ້າເພິ່ນໃຈດີ ແຖມປີກໃຫ້ປີກໜຶ່ງ ແລ້ວກໍອັນນີ້ນ້ຳຫວານເນາະ ຖົງໜຶ່ງ 15 ພັນກີບ. ໃຊ້ເງິນມື້ນີ້ກໍ 35 ພັນກີບເນາະ 35 ພັນກີບກໍໄດ້ນີ້ ສອງຖົງນີ້ ໄດ້ສອງຢ່າງ. ມາລອງຊິມອາຫານວຽງຈັນເບິ່ງວ່າຈະແຊບຫຼືບໍ່ແຊບເນາະ. ດຽວມາລອງກິນເບິ່ງ ນັ່ງພັກຜ່ອນຢູ່ນີ້ເນາະ. ມື້ນີ້ກໍມາຜູ້ດຽວ ຊອກຊິມອາຫານ ກິນອາຫານເບິ່ງ. ຕີນໃຫຍ່ໆແບບນີ້ເລີຍ. ທັງໝົດນີ້ກໍເປັນພາບບັນຍາກາດເນາະ ທີ່ບ່າວຫຼັງພາເລາະພາທ່ຽວແຖວບໍລິເວນພະທາດຫຼວງວຽງຈັນເນາະ. ຕອນເປີດຄລິບ ບ່າວຫຼັງກໍພາໄປເບິ່ງຮ້ານຂາຍເຄື່ອງເສື້ອຜ້າ ເຄື່ອງທີ່ລະນຶກ ແລ້ວກໍພາເຂົ້າໄປທ່ຽວຊົມທາງດ້ານໃນພະທາດ ແລ້ວກໍພາໄປເບິ່ງຕະຫຼາດຂາຍຂອງກິນ ແລ້ວກໍໄປຊື້ຕີນໄກ່ ຊື້ນ້ຳຫວານກິນ. ຕອນນີ້ກິນອີ່ມແລ້ວ ແລ້ວກໍແລງແລ້ວຕອນນີ້ເນາະ. ບ່າວຫຼັງມາຮອດຕອນພະທາດນີ້ເວລາ 3 ໂມງນະ ບ່າວຫຼັງມາຕອນ 3 ໂມງຕອນສວຍ ແລ້ວກໍຕອນນີ້ກໍເປັນເວລາ 6 ໂມງລະ 3 ຊົ່ວໂມງເນາະ ທີ່ບ່າວຫຼັງຍ່າງເລາະຫຼິ້ນຖ່າຍຄລິບແຖວບໍລິເວນພະທາດນີ້ນະ. ຕອນນີ້ກໍເລີ່ມມືດແລ້ວ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບຕອນນີ້ເລີຍ. ໃຜທີ່ເບິ່ງຕັ້ງແຕ່ຕົ້ນຄລິບຈົນຮອດທ້າຍຄລິບນີ້ ຄອມເມັນບອກບ່າວຫຼັງແດ່ເດີ ບ່າວຫຼັງຈະໄດ້ມີກຳລັງໃຈເນາະ ໄປຖ່າຍຄລິບໃໝ່ໆ ຫຼືວ່າຢາກໃຫ້ບ່າວຫຼັງໄປຖ່າຍຄລິບຢູ່ໃສກໍແນະນຳ ຄອມເມັນແນະນຳບອກບ່າວຫຼັງໄດ້ເນາະ. ສ່ວນຄລິບນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ ແລ້ວເຈີກັນໃໝ່ຄລິບຕໍ່ໄປເນາະທຸກຄົນ.